ເບິດສູ່ຜູ້ທຸກຄົນເດີ ບໍ່ວ່າຈະເປັນພີ່ນ້ອງທາງຝັ່ງໄທ ຝັ່ງລາວ ຫຼືວ່າທາງຕ່າງປະເທດເນາະ ກະຍິນດີຕ້ອນຮັບເຂົ້າສູ່ຊ່ອງສາວໄທສາວລາວແຊນແນວ ພີ່ນ້ອງ. ມື້ນີ້ນະ ສາວໄທຊິພາພີ່ນ້ອງມາເຮັດຢູ່ເຮັດກິນເດີພີ່ນ້ອງເດີ ເພື່ອຖ້າຄອບຄົວສາວໄທເຮັດນາແລ້ວນະພີ່ນ້ອງເນາະ. ສາວໄທເອງກະດຳຄືກັນ ແຕ່ວ່າກະຂຶ້ນມາແລ້ວເພື່ອເຮັດກິນນະພີ່ນ້ອງເນາະ ແຕ່ຍັງບໍ່ທັນໄດ້ຖ່າຍຕອນທີ່ສາວໄທດຳນາໃຫ້ພີ່ນ້ອງ FC ເບິ່ງ ແຕ່ເປັນຈັ່ງໃດເນາະ ກະຮອບແລງສາວໄທຊິຖ່າຍໃຫ້ພີ່ນ້ອງ FC ເບິ່ງເດີ. ມາມື້ນີ້ສາວໄທກະເຮັດກິນກະຊິເປັນຂົ້ວດາດນະພີ່ນ້ອງເນາະ ເປັນແບບເຮັດອາຫານທຳມະດາທຳມະດານະພີ່ນ້ອງເນາະ ບໍ່ໄດ້ເຮັດລາບດອກມື້ນີ້ ເຮັດຂົ້ວດາດທຳມະດາ ແລ້ວກະຈ້ຳແຈ່ວເພຍ ແລ້ວກະຈ້ຳແຈ່ວທຳມະດານະພີ່ນ້ອງເນາະ. ກິນແບບພື້ນໆບ້ານ ແຕ່ກ່ອນອື່ນເບິດກະຊ່ວຍເຂົ້າຊະກ່ອນເນາະພີ່ນ້ອງເນາະ. ຊິເຮັດຢູ່ເຮັດກິນອີ່ຫຍັງກະຕ້ອງໜຶ້ງເຂົ້າ ເບິ່ງເຂົ້າເບິ່ງນ້ຳຊະກ່ອນ ແລ້ວຈຶ່ງໄດ້ເຮັດກິນເດີພີ່ນ້ອງເດີ ບໍ່ຊັ້ນແລ້ວບໍ່ທັນນະພີ່ນ້ອງເນາະ. ຕອນນີ້ກະເປັນເວລາ 10 ໂມງກວ່າໆ ເກືອບ 11 ໂມງພີ່ນ້ອງເນາະ. ຢູ່ເພິ່ນລົງໄປຫາເຮັດນາຫາຕັ້ງແຕ່ຕອນ 6 ໂມງເຊົ້າ ຕອນນີ້ກະ 10 ໂມງປາຍ ປະມານ 12 ໂມງເພິ່ນຈັ່ງຊິຂຶ້ນມາແຕ່ນາ ແລ້ວກະເຮົາກະເຮັດກິນປະໄວ້ ຖ້າວ່າມີເວລາເຫຼືອເຮົາກະລົງໄປດຳຊ່ອຍເນາະພີ່ນ້ອງເນາະ ໄດ້ນິດໜຶ່ງ ແລ້ວກະຈັ່ງຂຶ້ນມາພ້ອມກັນ ມາກິນເຂົ້າພ້ອມກັນ ມາກິນເຂົ້າຮ່ວມພານເນາະພີ່ນ້ອງເນາະ. ຖ້າເບິ່ງນຳກັນວ່າຊິມີໃຜແດ່ຂຶ້ນມາ ຄົນດຳນາມານຳຊ່ອຍສາວໄທມື້ນີ້ກະຊິຫຼາຍຢູ່ບໍ່ ກະຖ້າຕິດຕາມນຳກັນເດີພີ່ນ້ອງເດີ. ແຕ່ວ່າຕອນນີ້ສາວໄທຂໍຊ່ວຍເຂົ້າກ່ອນເນາະ. ນີ້ພີ່ນ້ອງ ສາວໄທກະໄດ້ຊີ້ນມາຮຽບຮ້ອຍແລ້ວເນາະ ລ້າງຮຽບຮ້ອຍແລ້ວ ມີແຕ່ວ່າເຮົາຈະຊອຍເພື່ອເຮັດຂົ້ວດາດນະພີ່ນ້ອງເນາະ ກິນເຂົ້າສາມັກຄີນຳກັນ. ແລ້ວກະເມນູມື້ວານນີ້ນະ ເຮັດແກງໜໍ່ໄມ້ນະພີ່ນ້ອງເນາະ ກະຍັງບໍ່ທັນໄດ້ຖ່າຍໃຫ້ເບິ່ງ ຕ້ອງຂໍໂທດຂໍອະໄພ FC ຫຼາຍໆເດີ ທີ່ວ່າຫຼາຍມື້ບໍ່ໄດ້ລົງຄລິບຫັ້ນນະ. ບາງຄົນຖາມສາວໄທມາເນາະວ່າ ສາວໄທໄປໃສເນາະພີ່ນ້ອງເນາະ ກະຢູ່ໃນໄຮ່ໃນນານີ້ແຫຼະເນາະ ບໍ່ໄດ້ໄປໃສດອກ ແຕ່ວ່າບໍ່ຄ່ອຍໄດ້ຖ່າຍລົງພີ່ນ້ອງເອີຍ. ມື້ນີ້ກະມີໂອກາດແລ້ວມາຖ່າຍໃຫ້ FC ເບິ່ງນຳກັນເນາະ. ນ້ຳຢູ່ນາສາວໄທກະບົກແຫຼະພີ່ນ້ອງເອີຍ ແຫ້ງເບິດແຫຼະ ແຫ້ງແທ້ແຫ້ງວ່າແລ້ວ ບັດນີ້ຈົນໄດ້ລູບນ້ຳໃສ່ ຕະກ້າກະບໍ່ມີນ້ຳພີ່ນ້ອງ ລົກຍາກຂະໜາດເລີຍ.ນີ້ກະບ່າຍ 2 ໂມງແລ້ວເນາະພີ່ນ້ອງເນາະ ພໍດີຮອດເວລາດຳນາພີ່ນ້ອງເອີຍ ພໍດີຝົນຕົກເປະເລີຍ ຝົນນິດມານິດໜຶ່ງພີ່ນ້ອງ ແຕ່ກະບໍ່ຕົກແຮງ ພໍດີເຢັນເນາະ ພໍດີມື້ນີ້ກະຄຶ້ມແດ່ແດດແດ່ ແຕ່ວ່າສ່ວນຫຼາຍກະຄຶ້ມພີ່ນ້ອງ. ທາງຝັ່ງໄທເປັນແນວໃດແດ່ແລ້ວເນາະ ຝົນຕົກຢູ່ບໍ່ເນາະ? ຝົນຕົກແລ້ວກະແມງໄມ້ແມງຕອກມາແລ້ວບັດນີ້ເນາະ. ສາວໄທກະຕົ້ມນ້ຳຝົນກິນ ຖ້າວ່າຝົນຕົກແຮງລົງມາກະຕົ້ມນ້ຳຝົນອີກພີ່ນ້ອງເອີຍ ໄວ້ກິນ ເພາະວ່າມັນໄປມັນມາຍາກ ຊື້ນ້ຳກະຍາກພີ່ນ້ອງ ອອກໄປເນາະ. ດຽວສາວໄທຊິຖ່າຍພາບບັນຍາກາດໃຫ້ເບິ່ງເນາະ ຝົນຕົກມາ ມືດຄຶ້ມ ພໍດີດຳນາພີ່ນ້ອງ ສ່ຳນີ້ປ້ານີ້ເນາະ. ຝົນຕົກແບບກະປິດກະປອຍມາໜ້ອຍໜຶ່ງພີ່ນ້ອງເອີຍ ພໍດີຄັກດຳນາ ຜູ້ໃດຢາກມາຊ່ອຍສາວໄທຮີບມາເດີ ຈັ່ງໃດສາວໄທແລ້ວປະໄດ໋ ພໍດີເຮັດໃຫ້ຊຸ່ມ ນາສາວໄທກະບໍ່ໄດ້ດຳນ້ຳດອກພີ່ນ້ອງເອີຍ ໄດ້ດຳອັນສັກລຸ່ມເນາະພີ່ນ້ອງເນາະ. ຕົກແຕ່ກະຍັງອົບເອົ້າ ເພາະວ່າແດດ ແດດແດ່ຕົກແດ່. ໂອ້ ເປັນຕາດຳມ່ວນນະພີ່ນ້ອງເນາະ ສ່ຳນີ້ຫາພໍດີເລີຍ ບໍ່ແດດປານໃດ ແລະດຳສັກລຸ່ມອີກຫັ້ນນະພີ່ນ້ອງ. ພໍດີວ່ານ້ຳຢູ່ເທິງນາສາວໄທກະດູດຂຶ້ນກະບໍ່ໄດ້ພີ່ນ້ອງເອີຍ ເຮັດແນວໃດບັດນີ້ ທໍ່ກະບໍ່ເຖິງເນາະ ດູດຂຶ້ນໂນນພຸ້ນພີ່ນ້ອງ ດຳໄດ້ເກືອບເຄິ່ງແລ້ວເດີ ຢູ່ນາສາວໄທນະ ຍັງບໍ່ທັນໄດ້ເຫັນໃຜມາດຳຊ່ອຍຈັກຄົນ. ຄືວ່າເນາະພີ່ນ້ອງເນາະ ຜູ້ໃດກະຄາວຽກຄາງານ ຜູ້ໃດກະຄາເນາະ ບໍ່ຕິເພິ່ນ. ກະມີ ມື້ນີ້ກະມີປ້າສາວໄທມາລົກກ້າຊ່ອຍພີ່ນ້ອງ ປ່ຽນກັນເນາະພີ່ນ້ອງເນາະ. ປີນີ້ ຊ່ວງນີ້ກະເຂົາມາດຳຊ່ອຍເຮົາເນາະ ຈັ່ງໃດກະຊ່ວງໜ້າກະເຮົາດຳແລ້ວໆ ເຮົາກະໄປຊ່ອຍປ້າຈັ່ງຊີ້ເນາະພີ່ນ້ອງເນາະ. ສັບປ່ຽນກັນ ແລກປ່ຽນກັນເດີ ຢູ່ທາງຝັ່ງລາວ ຢູ່ທາງບ້ານສາວໄທຫາ ຈະເປັນແບບນີ້ນະພີ່ນ້ອງເນາະ. ບໍ່ແມ່ນປະເພນີ ແຕ່ວ່າເປັນນ້ຳໃຈ ຊ່ອຍກັນເນາະ ແລກປ່ຽນໄປມາພີ່ນ້ອງ ເພາະວ່າແຕ່ລະຄົນກະເຮັດນາເນາະ ປ່ຽນໄປປ່ຽນມາ ໃສ່ຊ່ອຍກັນນີ້ແຫຼະ. ມາເດີພີ່ນ້ອງ ດຳນາເນາະ ຜູ້ປ້າບ ມືດທາງບ້ານສາວໄທພີ່ນ້ອງ ມືດແລ້ວທາງບ້ານສາວໄທຫັ້ນເນາະ ຄືຊິຕົກແລ້ວ ໄດ້ຍິນສຽງຟ້າຮ້ອງດັງໆຢູ່ທາງພຸ້ນເນາະພີ່ນ້ອງເນາະ. ແລ້ງພີ່ນ້ອງ ນາສາວໄທຫັ້ນ ດຳນາສັກລຸງ ມາເດີ ຜູ້ໃດຢາກດຳຊ່ອຍ ແດດຄັກໆ ເບິ່ງນີ້ ຄິດວ່າຊິຍຸບແລ້ວໄດ໋ພີ່ນ້ອງ. ປ້າ ເປັນຈັ່ງໃດ ຮົ່ມຄັກອີ່ຫຼີເນາະ ຮົ່ມໂພດ. ແມ່ສາວໄທດຳນາສັກລຸງພີ່ນ້ອງ ເກືອບຄູ່ປີດຳເນາະ. ຜູ້ບ່າວເທ່ກະ ບ່າວເທ່ ໂອ້ ບ່າວເທ່ ບ່າວເທ່ສັກລຸງສອງມື ສັກມືດຽວບໍ່ໄດ້ ເມື່ອຍ. ໂອ້ຍ ດຳນາກອງກົ້ນ ບ້ານໃດກະດຳນາກອງກົ້ນໄປແລ້ວເນາະ. ແດດຄັກພີ່ນ້ອງ ແມ່ໂມມາຊ່ອຍເນາະ ຄົນໃກ້ຖຽງສາວໄທນີ້ແຫຼະມາຊ່ອຍ ຊ່ອຍກັນພີ່ນ້ອງ. ຜູ້ໃດຢາກມາຊ່ອຍຮີບມາເດີ ແດດໆນີ້ນະ ຊ່ອຍກັນຍາມນີ້ແລ້ວພີ່ນ້ອງ. ພີ່ນ້ອງ ດຳມາຮອດໃສ ມືດຝົນມາແລ້ວພີ່ນ້ອງ ຜູ້ທາງຫຼັງພຸ້ນເນາະ ຜູ້ເຕັມເລີຍ ມືດຝົນພຸ້ນ ທາງບ້ານສາວໄທກໍຄືຊິຕົກແລ້ວ. ສາວໄຂ່ມຸກ ຍິ້ມຫວານ ສອງນິ້ວ ສອງນິ້ວດູ ສອງນິ້ວດູ ນັ້ນ ຜູ້ສາວມາດຳນາຊ່ອຍພີ່ນ້ອງ. ແມ່ສາວໄທກໍດຳທາງຫຼັງເນາະ ໝູ່ບ່າວເທ່ມາຊ່ອຍ ໝູ່ບ່າວເທ່ມາຊ່ອຍອີກເນາະ ໝູ່ອັນບ່າວສຸມານາອີກ ແຕ່ວ່າເພິ່ນກໍຍັງບໍ່ທັນໄດ້ມາພີ່ນ້ອງ. ດຽວສາວໄທຊິຖ່າຍບັນຍາກາດໃຫ້ເບິ່ງເນາະ. ປ້າ ມືດຝົນຫັ້ນ ມືດອັນນີ້ອະລໍພີ່ນ້ອງ ຈັ່ງໃດກໍຝົນຕົກ ຊິໄດ້ດຳນາແລ້ວ ມື້ອື່ນມື້ຮືພີ່ນ້ອງເອີຍເນາະ. ດີໃຈຊິໄດ້ດຳນ້ຳ ແລະອີກໃຈໜຶ່ງກໍຄືນາແຂງນະພີ່ນ້ອງເນາະ. ດີໃຈຊິມີນ້ຳໃສ່ນາ ເຂົ້າກໍຊິງາມ ແຕ່ອີກໃຈໜຶ່ງກໍດຳນາກໍແຂງພີ່ນ້ອງ ດຳນາ ໂພງໆແບບຊີ້ເນາະ. ນີ້ດິນຊາຍພີ່ນ້ອງ ດິນຊາຍແບບບໍ່ມີຝຸ່ນເລີຍນະ. ອ່ະ ມາອີກເລີຍ ມາອີກເລີຍ ສອງນິ້ວ ສອງນິ້ວດູ. ໂອ້ ມືດຝົນຄັກໆພີ່ນ້ອງ ຝົນຊິຕົກແລ້ວເດີ ບັດນີ້ເດີ. ຍິ້ມຫວານ. ສອງນິ້ວ ສອງນິ້ວ. ຂຶ້ນມາເທິງປ່ຽນເຄື່ອງຮຽບຮ້ອຍພີ່ນ້ອງ ພັດວ່າແດດແທ້ແດດວ່າປານນີ້ ສົງໄສມືດຟ້າມືດຝົນຢາກໃຫ້ເຮົາຂຶ້ນເນາະພີ່ນ້ອງເນາະ. ຂຶ້ນມາແລ້ວເຮົາກະກິນເຂົ້າກິນນ້ຳຮຽບຮ້ອຍແລ້ວ ພາພີ່ນ້ອງມາເບິ່ງພາບບັນຍາກາດຢູ່ທົ່ງນາສາວໄທເນາະ. ສາວໄທກະບໍ່ໄດ້ໄປທ່ຽວໄປຫຼິ້ນໃສພີ່ນ້ອງ ແຕ່ກະອົດຊົມອົດເບິ່ງນຳກັນເດີ ພາບບັນຍາກາດເຢັນໆ ລົມວອຍໆຢູ່ນານະພີ່ນ້ອງເນາະ. ສ່ວນຜູ້ໃດ ຄືສາວໄທເວົ້າຫັ້ນແຫຼະເນາະ ສ່ວນຜູ້ໃດທີ່ວ່າຢາກມາດຳຊ່ອຍສາວໄທ ສາວໄທກະແຮງຍິນດີເດີພີ່ນ້ອງເດີ ຢາກໄດ້ຄົນດຳນາແຮງເນາະ. ຂຶ້ນມາກະຄິດວ່າຊິໄດ້ດຳນ້ຳມື້ອື່ນມື້ຮືພີ່ນ້ອງ ແຕ່ກະມິດສະໝ້ອຍເນາະ ຝົນກະມາແລ້ວ ແລ້ວກະໄປວັບໄປວັບເລີຍພີ່ນ້ອງ ຕົກມາມາເຍາະມາແຍະ ພໍເຮົາເອົາແບ້ເຂົ້າ ພໍອັນເຮົາກູ້ເຄື່ອງນະພີ່ນ້ອງເນາະ. ຂຶ້ນມາເພາະວ່າປ່ຽນເຄື່ອງກິນເຂົ້າຮຽບຮ້ອຍແລ້ວ ຍັງບໍ່ຕົກຢູ່ຝົນກະພີ່ນ້ອງ. ເຮັດຈັ່ງໃດລະບາດນີ້ເນາະ. ສຳລັບ EP ນີ້ກະພັກສາກ່ອນນະພີ່ນ້ອງເນາະ. ສຳລັບ ຄລິບນີ້ກໍຢຸດພໍສ່ຳນີ້ກ່ອນ ມື້ໜ້າເຮົາກໍຈັ່ງມາພໍ້ກັນໃໝ່ໃນຄລິບໜ້າພີ່ນ້ອງເນາະ. ສາວໄທຊິມີຄລິບອີ່ຫຍັງເຊີໄພໃຫ້ພີ່ນ້ອງ FC ເບິ່ງນຳກັນນະ ຖ້າຕິດຕາມຕອນຕໍ່ໄປເນາະ. ແລ້ວກໍໃຜທີ່ເບິ່ງຈົນຈົບຄລິບ ສາວໄທກໍຂໍກາບຂອບໃຈຫຼາຍໆເດີ. ແລະຢ່າລືມນະພີ່ນ້ອງເນາະ ກົດໄລ ກົດແຊ ກົດ Subscribe ແລ້ວກະຢ່າລືມນະພີ່ນ້ອງເນາະ ຢ່າຂ້າມໂຄສະນາເພື່ອສ້າງລາຍໄດ້ໃຫ້ສາວໄທເດີພີ່ນ້ອງເດີ. ມື້ອື່ນມື້ຮືເນາະພີ່ນ້ອງເນາະ ມີຜູ້ສາວຊິມາດຳນາຊ່ອຍສາວໄທ ຊິເປັນໃຜ ເຮົາມາຕິດຕາມນຳກັນເນາະພີ່ນ້ອງເນາະ. ໄປເບິ່ງປະຫວັດນຳເພິ່ນ ໄປເລົ່າໄປຖາມປະຫວັດນຳເພິ່ນເນາະ ວ່າເພິ່ນໄປຢູ່ວັງວຽງເປັນແນວໃດເນາະພີ່ນ້ອງເນາະ. ເພາະວ່າເພິ່ນເຂົາໄປຢູ່ໃນເມືອງ ໄປຢູ່ວັງວຽງ ໄປຢູ່ບ່ອນແຫຼ່ງທ່ອງທ່ຽວເນາະ ເຮົາກໍຈັ່ງໄປສຳພາດເພິ່ນ ແລ້ວກໍຖ້າຕິດຕາມດູວ່າແມ່ນໃຜເນາະພີ່ນ້ອງເນາະ. ສຳລັບຄລິບນີ້ສາວໄທກໍຊິໄດ້ກາບລາພີ່ນ້ອງ FC ໄປກ່ອນເດີ. ບາຍບາຍ ສະບາຍດີເນາະ.